ດຶກອີ່ຫຍັງໃສ່ຕານ້ອງອາເອື້ອລະບາດນີ້? ເຈັບບໍ່? ເລືອດອອກບໍ່ຈັກ. ເລືອດອອກ. ຕາຍຄັກບາດນີ້. ໂອ້ ຕຳກິນນີ້ບໍ່ນະ? ໂອ້ ຄົນ ໂອ້ ໂອ້ຍ ລາວມັນຍັງຕາເສົ້າຢູ່ຊ້ຳເນາະ. ເນາະ ດຽວບໍ່ຊຽງຖາມທາງນ້ອງມາຍນ້ອງທາຍກ່ອນ ຄວາມຂະຫຍັນກັບບໍ່ຂະຫຍັນນີ້ເລືອກເອົາອັນໃດ? ເລືອກຂະຫຍັນ. ຂະຫຍັນແຫຼະ. ເອົາ ເປັນໃດຄືເລືອກຂະຫຍັນ? ເຮົາທຸກຍາກ. ຮະ? ທຸກຍາກ. ເປັນຈັ່ງໃດຄືເລືອກເອົາຄວາມຂະຫຍັນ? ຫ້ອງຄົວລາວແລ້ວຮຽບຮ້ອຍແລ້ວບາດນີ້ເນາະ. ຖືວ່າປິດກັ້ນໜ້າທາງຫ້ອງນ້ຳເລີຍເນາະ ຖືວ່າຫ້ອງຄົວລາວກະ ເອົາເນາະ ຖືວ່າມາຕໍ່ກັນອີກບາດນີ້ພີ່ນ້ອງເນາະ ກັບບັນຍາກາດຄຶ້ມຟ້າຄຶ້ມຝົນ ຟ້າຝົນກໍປ່ອຍປາຍລົງມາໃນຕອນນີ້ ແລະ ເວລານີ້ເນາະພີ່ນ້ອງເນາະ ຖືວ່າຕົກຕະຫຼອດເລີຍຟ້າຝົນຊ່ວງນີ້ກໍພີ່ນ້ອງເນາະ. ເອົາເນາະ ມາຕໍ່ກັນເຄສຂອງທາງນ້ອງມາຍ ແລະກະນ້ອງທາຍເນາະພີ່ນ້ອງເນາະ. ຫຼັງຈາກໄດ້ມອບຕີນເສົາໃຫ້ຮຽບຮ້ອຍແລ້ວເນາະ ເຮົາກໍຈະເຂົ້າໄປເບິ່ງກ່ອນບາດນີ້ເນາະ ຈັດແຈງເອົາຕີນເສົາໄວ້ ນະ ສະຖານທີ່ໝ່ອງໃດໝ່ອງໜຶ່ງໃຫ້ມັນເປັນລະບຽບຮຽບຮ້ອຍກ່ອນບາດນີ້ພີ່ນ້ອງເນາະ. ພໍດີທາງບໍ່ຊຽງຈະມາແຈ້ງຍອດສົມທົບເພີ່ມເຕີມນຳກັນອີກມື້ນີ້ກະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຄຶ້ມຟ້າຄຶ້ມຝົນ ຟ້າຝົນຕົກປ່ອຍປາຍ ວ່າຊິຕົກແຮງກະບໍ່ແຮງ ພໍດີເຮົາເຮັດວຽກເຮັດງານລຳບາກເນາະພີ່ນ້ອງເນາະ. ມື້ນີ້ກະຈະແຈ້ງຍອດສົມທົບສຳລັບທາງຂັ້ນຕອນທີສອງ ກະແມ່ນເລື່ອງຂັ້ນຕອນທີສາມເນາະ ເພາະວ່າທາງເສົານີ້ ທາງບໍ່ຊຽງນີ້ໃຫ້ທາງບໍ່ບຸນສາລະວັນນີ້ສັ່ງໄປແລ້ວເນາະພີ່ນ້ອງເນາະ. ມີແຕ່ວ່າລໍວັນເວລາທາງເຂົາເຈົ້າມາສົ່ງນັດໝາຍ ແລ້ວກະເບິ່ງນຳກັນເນາະ ຈຳນວນເກົ້າຕົ້ນເນາະ ຈາກແມ່ບຸນສານຢູ່ອອສເຕຣເລຍເນາະພີ່ນ້ອງເນາະ. ແລ້ວກະມາຕໍ່ຂັ້ນຕອນທີສາມເນາະ ຍອດສົມທົບຈາກທາງເອື້ອຍເຈນ ແລ້ວກະທາງແມ່ແກ້ວເນາະ ເນື່ອງໃນວັນເກີດ ທາງເອື້ອຍເພິ່ນຝາກຮ່ວມທຳບຸນກັບທາງເຂດຂອງທາງນ້ອງມາຍນ້ອງທາຍເນາະພີ່ນ້ອງເນາະ ກະເປັນເງິນປັດໄຈຢູ່ຈຳນວນ 8 ລ້ານກີບເນາະ. ເອົາ ແລ້ວກະຍັງມີຍອດມາເພີ່ມອີກມື້ນີ້ເນາະພີ່ນ້ອງເນາະ ຈາກພໍ່ໃຈດີຢູ່ປະເທດແຄນາດາ ພໍ່ຄົນເກົ່າຄົນເດີມທີ່ໄດ້ສົມທົບຊື້ທີ່ດິນທີ່ທາງໃຫ້ທາງນ້ອງມາຍນ້ອງທາຍ ແລ້ວກະຊື້ຕີນເສົານີ້ນຳເນາະ. ມື້ນີ້ທາງພໍ່ເພິ່ນຝາກຮ່ວມສົມທົບມາເພີ່ມອີກ ເປັນເງິນຈຳນວນ 10 ລ້ານກີບເນາະພີ່ນ້ອງເນາະ. ເອົາ ເທົ່າກັບຕອນນີ້ນີ້ຍອດເຮົາຈະສັ່ງໄມ້ ຖືວ່າຊຸດໃຫຍ່ນີ້ໜ້າຈະພໍຫຼືບໍ່ພໍ ກໍຖືວ່າໄດ້ລະດັບໜຶ່ງແລ້ວເນາະພີ່ນ້ອງເນາະ. ເພາະວ່າຍອດທາງບໍ່ຊຽງ ເສົານີ້ກະຍັງເຫຼືອຢູ່ 2 ລ້ານກັບ 4 ແສນກີບເນາະ ແລ້ວກະບວກກັບທາງ 8 ລ້ານເນາະ ເປັນ 10 ລ້ານ ແລ້ວກະມາເພີ່ມອີກມື້ນີ້ອີກ 10 ລ້ານກີບ ເທົ່າກັບຕອນນີ້ນີ້ມີຍອດນຳບໍ່ຊຽງນີ້ 20 ລ້ານເນາະ ກັບ 4 ແສນກີບ. ເອົາ ໄມ້ນີ້ ເຮົາຈະເອົາຄວາມກວ້າງຄວາມຍາວສຳລັບທາງເຮືອນພໍ່ຕູ້ອາເດຍນີ້ ລາຍການບິນນີ້ບໍ່ຊຽງເອົານຳທາງບ່າວລາວເນາະ ຫຼືວ່າທາງອາຈານລາວນີ້ ຍອດນີ້ຊື້ໄປນີ້ 23 ລ້ານ ເກືອບ 24 ລ້ານກີບເນາະ. ເທົ່າກັບຕອນນີ້ນີ້ຍັງຂາດອີກ 4 ລ້ານກີບ ບໍ່ຊຽງຈະສັ່ງໄມ້ ພ້ອມດຳເນີນການ ແລ້ວກໍຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ຍັງຂາດອີກ 4 ລ້ານກີບເນາະ ສຳລັບທາງຊຸດໄມ້ ເປັນໄມ້ເສັ້ນ ໄມ້ຄື ໄມ້ຄາງ ໄມ້ສີຍົວ ແລ້ວກໍໄມ້ສີ່ແປດ ເປັນໄມ້ແປ້ນໄມ້ຫຍັງ ຄົບເບິດເລີຍແຫຼະພີ່ນ້ອງເນາະ. ເອົາ ໃກ້ແລ້ວເນາະພີ່ນ້ອງເນາະ ດຽວເຮົາເຂົ້າໄປແຈ້ງເພີ່ມເຕີມສຳລັບທາງເຂດຂອງທາງນ້ອງມາຍ ທາງຄອບຄົວນ້ອງໆເພິ່ນກ່ອນເນາະ. ພຸ້ນລະ ເຮົາໄປເບິ່ງເສົາກ່ອນບາດ ເພາະວ່າໝ່ອງເກົ່ານີ້ເຮົາຢ້ານເຜື່ອໄມ້ເສົາມານີ້ ເຮົາຊິໄດ້ເອົາດຳລຽງໄວ້ໝ່ອງນີ້ພີ່ນ້ອງເອີຍ ເພາະວ່າມັນມີຮົ່ມແດ່ຈັກໜ້ອຍຫັ້ນນະ. ແລະ ຈັ່ງເທື່ອມັນມີຮົ່ມ ແລະ ເຮົາຢາກໃຫ້ມັນມີຮົ່ມກົກໄມ້ກົກຫຍັງ ເພື່ອກັນແດດກັນຝົນແດ່ ເພື່ອຢ້ານມັນແຕກ ມັນຜຸມັນພັງເນາະ. ເພາະສະນັ້ນຕີນເສົານີ້ ດຽວເຮົາເຂົ້າໄປເບິ່ງນຳກັນກ່ອນ. ມື້ເຊົ້ານີ້ເອົາໄວ້ແບບທຸລັກທຸເລພີ່ນ້ອງເນາະ ຍັງບໍ່ທັນໄດ້ຈັດແຈງຫຍັງ ເພາະວ່າຟ້າຝົນຕົກມາແລ້ວ ບໍ່ຮູ້ວ່າຊິເຮັດຈັ່ງໃດແດ່. ມື້ນີ້ກໍພໍດີທາງກັນນີ້ແຫຼະເນາະ ທາງພໍ່ນ້ອງມາຍ ລາວກໍມາແຕ່ຖອນຫຍ້າຖອນມັນແຫຼະ ຊິໃຫ້ລາວຈັດແຈງແລະເບິ່ງນຳກັນເນາະ. ໂອ້ຍ ເປັນຈັ່ງໃດ ພາກັນລູບເສົາໄວໆຢູ່ບາດນີ້ເນາະ. ໂອ້ ເອີ ເນາະ ເອົາ ອັນນີ້ເດີ ຄືເກົ່າຄືເດີມ. ສະບາຍດີ ສະບາຍດີ. ໂດຍ ເອົາ ຢູ່ດີມີແຮງ. ກິນເຂົ້າກິນນ້ຳແລ້ວບໍ່? ໂດຍ. ຮຽບຮ້ອຍແລ້ວເນາະ. ຫາກໍມາແຕ່ອັນພຸ້ນບໍ່ເຈົ້າກໍອ້າຍ? ໂດຍ ມາແຕ່ໄຮ່ຫັ້ນນະ. ກໍບໍ່ຮູ້ຈັກອັນເດ້ ຈັກກໍເຂົາບໍ່ໄດ້ແຈ້ງລົງມາ. ກໍໄປເຮົາ. ບໍ່ເປັນຫຍັງດອກ ອັນນີ້ນະ ເຂົາເຈົ້າມາສົ່ງເອງເດ້ ອັນນີ້ດອກ. ມີແຕ່ວ່າ ນີ້ແຫຼະ ບາດນີ້ເຮົາ ເສົາໂຕນີ້ຢາກເອົາໄປໄວ້ມຸມໃດມຸມໜຶ່ງຊະ ເພາະວ່າໝ່ອງນີ້ເພື່ອເສົາມາຈຳນວນເກົ້າຕົ້ນ ແລ້ວເຮົາຊິເອົາໄວ້ຮົ່ມນີ້ເນາະ. ໃຄແນ່ ຢ້ານວ່າມັນ ວ່າເອົາໄວ້ຢູ່ຮົ່ມ ຢູ່ກົງໝ່ວງກໍໄດ້ວ່າຕິ ໂຕນີ້ເນາະ. ໂດຍ ເພາະວ່າມັນໄກແດ່ຈັກໜ້ອຍເນາະ. ໂດຍ. ໂດຍ ໄປຊະເນາະເຮົາ ມັນຄືວ່າອາກາດກໍຄືໄຄແດ່ຈັກໜ້ອຍເນາະ ຍ້າຍໄປຍ້າຍມາຢູ່ນີ້ແຫຼະ. ຫ້ອຍດີໆໄດ໋ເຮີ້ຍ. ປໍ ນ້ອງທາຍກໍເນາະ ຄ່ອຍເດີລູກເດີ ຄັນວ່າກ້າບໍ່ໄດ້ກໍບໍ່ເຮັດໄດ້ເນາະ. ນີ້ເຮົາຕັ້ງໄວ້ມຸມນີ້ແຫຼະອ້າຍເນາະ. ເອົາໄວ້ມຸມຊິດພີ້ເລີຍກໍໄດ້ນີ້ ຊິດນີ້ເລີຍກໍໄດ້. ດີໄດ໋ ແອວຫັກໄດ໋. ເອີ ແອວຫັກໄດ໋. ມັນຊິໜັກແຕ່ຕີນມັນດອກອ້າຍເນາະ. ໂອ້ຍ ໜັກທີ່ບ່ອນຕັ້ງນີ້ແຫຼະນະ. ຕີນມັນນີ້ແຫຼະເນາະ ປະມານໜ້າຊາວພຸ້ນບໍ່ຈັກ. ໄປ ເອົາຊຽນໆເຂົ້າໄປຊິດໃນພຸ້ນລະ ໃຫ້ມັນປະຢັດໜ້າທີ່ໃຫ້ມັນໜ້ອຍທີ່ສຸດເນາະ. ໂດຍ. ໃກ້ຢູ່ດອກ ຝົນບໍ່ຕົກເນາະ. ໂດຍ. ທີນີ້ກໍຕົກປ່ອຍປາຍລົງພໍດີ ຢ້ານວ່າເຮົາ ຕົກຢູ່ພູກໍ ໂອ້ ມື່ນໆນີ້ ມື່ນໆນີ້ ຫົນທາງມື່ນເນາະ. ໂດຍ. ໂອເຄ ເອົາເນາະ ໃສ່ ໂອ້ ເກັ່ງເນາະ ເອື້ອຍລາວກໍເນາະ. ພາກັນໄປໃສນະ? ໄປສົ່ງລົດໝູ່. ເອົາ ບໍ່ໄດ້ແມ່ນລົດເຈົ້າບໍ່ຄັນນີ້? ແມ່ນລົດອັນນ້ຳມັນເລີຍ. ເອີ ມີຫຍັງບາດນີ້? ແມ່ເຮົາໄດ້ຊຸດໄດ້ດື້ເວີຍ ຕຽບໝົດເອົາເລີຍເອີຍ ອັນໃດໄກເອີຍ. ດຶກອີຫຍັງໃສ່ຕານ້ອງເອື້ອຍລະບາດນີ້? ເຈັບບໍ່? ເລືອດອອກບໍ່ຈັກ. ເອົາແລ້ວ ນ້ຳຕາອອກເລີຍ ນີ້ມາຊ່າງວ່າແທ້ນີ້. ເລືອດອອກ ຕາຍຄັກບາດນີ້. ໂອ້ ຕຳກິນນີ້ບໍ່ນະ? ໂອ້ ຄົນ ໂອ້ ໂອ້ຍ ລາວມັນຍັງຕາເສົ້າຢູ່ຊ້ຳເນາະ. ໂອ້ ໂອ້ ເອີ ດື້ເນາະ ດື້ເນາະ ດື້ແຮງລູກນ້ອຍເຈົ້າເນາະ. ໂອ້ ໂອ້ ຄົນ ນ້ຳຕາໄຫຼເລີຍ. ເອີຍເນາະ ເລືອດອອກ ດີຢູ່ມັນເລືອດບໍ່ໄຫຼ ມັນຊ້ຳເນາະ. ໂອ້ ຈູບດອງ ໂອ້ ເຈັບບໍ່ລະ? ເຈັບແຮງບໍ່? ບໍ່ເປັນຫຍັງ ກໍຫຼາຍເຕີບແລ້ວ ນ້ຳຕາຈົນໄຫຼຫຼຸດໆອອກເລີຍ. ໂອ້ ໄປເອົາໄວ້ເຖາະ ເນາະ. ເອີ ເອີນະ ເອີ ໃສຄົນເຮັດນະ ໃສຄົນເຮັດ? ຈັບເຂົ້າຫ້ອງນ້ຳເລີຍ ຂັງໄວ້ໃນຫ້ອງນ້ຳໄວ້ ນີ້ບໍ່? ຜູ້ນ້ອຍນີ້ບໍ່? ຫາຍແລ້ວນີ້ ເຮັດນີ້ໄດ໋ບາດນີ້ ມາຂໍໂທດເອື້ອຍນະແມ່ ເຈັບແຫຼະ. ໄມ້ບໍ່ລາວລຶກກິນນີ້ນະ? ໄມ້ ແລະ ລວງຫຼາຍຈັງ. ເປັນໄມ້ແດມຊ້ຳເນາະ. ນີ້ ໂຕນີ້ ນີ້ ໂຕນີ້ ມັນເຮັດ ຕາຍ ມັນເຮັດທາງນີ້ ນ້ຳຕາພັງຍາວໆເລີຍ. ໄປເນາະ ເອົາລົດຈັກມາຄືນເຂົາເຈົ້າເນາະ. ເບິ່ງເດີ ຄ່ອຍເດີ ຄ່ອຍເມືອໄດ໋. ກົດຄືນ ກົດຄືນລະ ກົດເກຍຄືນ. ເອີ ຫັ້ນນະ. ເນາະ ຄ່ອຍເດີ. ໂອ້ຍເນາະ ເຈັບແລ້ວບາດນີ້. ເອີ ເອົາລະບຽງໄວ້ຫັ້ນແຫຼະ ຕຽງໄວ້ຫັ້ນແຫຼະ ໄວ້ໂຕ. ຍາວ 60 ເຊັນ ໜ້າ 15 ສອງ ສີ່ ຫົກ ແປດ ເກົ້າ. ເອົາຫັ້ນລະ ເບິ່ງດູແລດີໆເນາະ. ເຈັບແລ້ວ ດີແລ້ວບໍ່ພົ້ງເຂົ້າຕາຄືນີ້ຫັ້ນເນາະ. ຊັ້ນນະພໍແຮງ ຕາບອດຍຸງອີກ ຕາມັນຍັງເສົ້າຢູ່ຊ້ຳ. ມັນກະຖິ້ມໄມ້ໂຕນັ້ນ. ຕັດໄມ້ມັນແລ່ນ ໄປດຶກຊິເວົ້າ ເອື້ອຍບັດຂີ່ລົດ ເອີ ມັນໄດ້ເຂົ້າຈັງຫວະພໍດີເນາະ. ເຂົ້າຈັງຫວະ. ຕາບອດນະພໍແຮງແລ້ວເນາະ. ເອົາ ຕາມນັ້ນແຫຼະເນາະພີ່ນ້ອງ. ຫວາຍນີ້ກໍກໍໃຫຍ່ດີດອກນີ້ເນາະ. ເນາະ ເອົາມາອັບເດດເບິ່ງທາງຂ່າ ຂີງ ຕະໄຄເຮົາເນາະ ເປັນຈັ່ງໃດ ຕິດຢູ່ບໍ່ນີ້ເນາະ? ເປັນແຕ່ໄດ້ກິນໄດ້ແກງຢູ່ບໍ່ນີ້ເນາະ? ປະ ບາດນີ້ເນາະ ເຫຼືອຢູ່ໂຊນຂ້າງລ່າງພີ້ບາດນີ້. ເຮັດໄປເລື້ອຍໆເນາະ ປັບໄປເລື້ອຍໆ. ຊື້ຜັກມາປູກນີ້ ຊິວ່າຊິບໍ່ໄດ້ກິນກວ່າບໍ່ຈັກບໍ່? ປູກຜັກກາດຜັກບຸ້ງນີ້ ເຄີຍປູກຢູ່ບໍ່ອ້າຍ? ເຄີຍ ແຕ່ວ່າເຮົາບໍ່ຢູ່ບໍ່ໄດ້ ຍັງຄາວຽກໃຫຍ່ເຮັດຮົ້ວຢູ່ດອກ ອ້ອມໄປຫັ້ນ. ມັນເໝາະເດ້ ມັນມີນ້ຳຢູ່ນີ້ເນາະ. ປູກຜັກກາດຜັກບຸ້ງຢູ່ນີ້ ເຮັດນານຢູ່ນີ້. ມັນກໍດີນີ້ແຫຼະ. ເອີ ໂອ້ ໃຄກູໄປຫາຊື້ເອົາຢູ່ບໍ່ຈັກ. ມັນກໍດີນີ້ແຫຼະ ມັນກໍຍັງໄປຕັດໄມ້ບົງໄມ້ຟາງຕິ. ເອີ ນ້ອງທາຍນີ້ແຫຼະມາຂຸດນານໝາກຜັກ ນານປູກຜັກ ເຮັດເປັນຢູ່ບໍ່ລູກ? ເປັນ ມັນກໍເຄີຍເຮັດຢູ່ແລ້ວ. ເຄີຍເຮັດຢູ່ເນາະ. ໂດຍ. ຫາພໍດີເດ້ນີ້ ປູກມັນຢູ່ແຖວນ້ຳຫ້ວຍຫັ້ນເດ້. ເຮັດນານຢູ່ນີ້ກໍພໍໄດ້ນີ້ ນ້ຳກໍຢູ່ໃກ້ໆນີ້ເນາະ. ໂອ້ຍ ຍາມຊິກິນ ຄັກຢູ່ແລ້ວ. ເອົາ ຕົວນີ້ກໍປັບໄປອີກເນາະ ມັນຍັງເປັນໂຄໂລງໂຄງເຄງຢູ່ເນາະ. ໂດຍ. ເຮັດໄປ ທາງນີ້ກະໃຄຢູ່ ຄົນເຄີຍເສຍຫຍ້າເສຍຫຍັງແຫຼະເນາະ ມັນກໍງ່າຍ. ເອົາໄປມັນລອກກະເສະສາລະວັດ. ໝາກຈົກນີ້ມີຈັກອັນກໍຂອງເຈົ້ານະອ້າຍ? ມີອັນດຽວ. ມີອັນດຽວນີ້ບໍ່? ນີ້ເຂົາຢືມນີ້. ເອີ ເຮົາບໍ່ໄດ້ມາ. ກະເຂົ້າຢູ່ບໍ່ຂອງເຈົ້ານະ? ໂດຍ. ເຂົ້າຢູ່ບໍ່? ເຂົ້າ. ກັບສ່ວນໂຕທີ່ເຮົາຊື້ໃຫ້ຫັ້ນເນາະ. ໂດຍ. ເຮົາບໍ່ໄດ້ລືມເອົາມາ. ທາງປັບໄປເນາະ ບໍ່ໄດ້ອັນນີ້. ປູກຜັກປູກຫຍັງໃສ່ຢູ່ນີ້ ໂອ້ຍ ຊ່ຳຊິກິນນີ້ ຊຸມເຈົ້ານີ້. ລາວເມືອເລີຍບໍ່? ລາວບໍ່ໄດ້ມາອີກບໍ່? ລາວມາ. ເຂົາຍັງເມືອຢູ່ບ້ານຕາແຮເດ້. ອໍ ລົດອັນນ່າພີ່ນ້ອງບໍ່? ໂດຍ. ລົດພີ່ນ້ອງມາຫຼິ້ນເນາະ. ກໍເລີຍຂີ່ມານີ້ເນາະ ບັດນີ້ເຂົາເຈົ້າຊິເມືອກໍເລີຍເອົາມາຄືນ. ໂດຍ. ລາວກໍຈະເມືອບ້ານ. ໂອ້ ນີ້ບັດແດດແລ້ວບັດນີ້ເນາະ. ໂດຍ. ເມື່ອກີ້ນີ້ບັດຝົນຕົກ ຕົກດຽວຮ້ອນດຽວແດດຢູ່. ເສຍໄດ້ບໍ່ເຈົ້າ? ເອີ ໄວ້. ໂອ້ ເລີ່ມເຫື່ອເລີ່ມອອກໄດ້ ຮ້ອນເນາະເອີຍເນາະ. ໂດຍ. ໄປດອກເນາະ ເຮົາຄ່ອຍປັບເອົາ ໝ່ອງໃດມັນນູນ ໝ່ອງໃດມັນຜຸມັນພັງ ເຮົາກໍຄ່ອຍສ້ອມແຊມເອົາ. ໃສ ແຖວນີ້ຊິແມ່ນເປັນໂພນນະ ແຖວນີ້ກະເນາະ ເປັນໂພນ ແລ້ວເຂົາເຈົ້າຕຳອອກຕອນນັ້ນເນາະ. ມາ. ແລ້ວອັນນີ້ກັນເນາະ. ໂອ້ ເນາະ ຄືເດ້ນີ້ເນາະ ເສຍຫຍ້າອອກເລີຍ. ມັນເບິ່ງມັນກໍຄືແບບໜຶ່ງເນາະ ເບິ່ງກໍຄືງາມໄປແບບໜຶ່ງ. ເຮັດນານເນາະ ມາປູກນີ້ ປູກຜັກປູກຫຍັງຊິພໍໄດ້ຢູ່ໄດ້ກິນ. ເອົາເນາະ ດຽວທາງເບິດຫຼອນນີ້ກໍຈັ່ງເຂົ້າໄປຮົ່ມເນາະ. ເຮົາພໍດີມີແນວເລື່ອງລາວຊິພູດຄຸຍນຳ. ດຽວເອົາຕົວນີ້ອອກກ່ອນກໍໄດ້. ມາແລ້ວບໍ່ນ້ອງມາຍ? ຍັງບໍ່ໄດ້ມາ. ບໍ່ແມ່ນເຈັບແຮງລະບໍ່? ບໍ່ແມ່ນໄຂ້? ລາວຍ່າງ. ຮະ? ລາວຍ່າງອີກ. ເອີ. ຍັງນ້ອຍຢ່າມາ. ເກືອບແລ້ວ ຄັນວ່າມັນເຂົ້າຕາບອດແລ້ວເດ້ ກີ້ນີ້ ຕຳມານີ້ ບໍ່ແຮງເດ້. ໄປດຶກໄມ້ນະ ມັນພົ່ງເຂົ້າຕາ. ໂອ້ຍ. ກະເດີປອງ ເອົາກັບນ້ອຍ ຊິໄປປອງໃຫ້ກູນ ມັນກັນຊີ້ ບໍ່ໃຫ້ຣາກ ມັນກະດາດາ ຊິໄປເຢີ ຊິໄປເບິ່ງເນາະ ເບິ່ງ ແຕ່ເບິ່ງ ແຕ່ເບົາ. ເອົາເນາະ ໄດ້ແລ້ວຫາເນາະ. ຄືແລ້ວຮະ. ເອົາ ນັ້ນກໍມາຂຸດເຊາະແຊະແຖວນີ້ແຫຼະເນາະ ຄ່ອຍປັບໄປນີ້ແຫຼະ. ໄປ ປະຊະເນາະ ພໍດີແລ້ວນ້ອງມາຍມາແລ້ວເນາະ ພໍດີດຽວເຮົາມີເລື່ອງລາວຊິມາຄຸຍ ແລ້ວມາແຈ້ງນຳກັນ ເພາະໄປນັ່ງຢູ່ຕີນເສົາພຸ້ນກໍໄດ້ປະ ພໍດີມັນກໍແດດແຫຼະ. ດຽວຈັ່ງມາເຮັດກັນ. ໂອ້ເນາະ. ເອົາເນາະ ມາເລີຍ ພາກັນຍ່າງມາບັດນີ້. ເປັນຈັ່ງໃດ ເລືອດຍັງໄຫຼຢູ່ບໍ່? ຢຸດແລ້ວ. ໃສ? ຕາລາວມັນຍັງເສົ້າຢູ່ເນາະ ມັນມາຖືກອັນນີ້ຊ້ຳ. ເອົາ ມານັ່ງລົງລຽງໆກັນນີ້ກ່ອນກໍໄດ້ລູກ ດຽວລໍຖ້າພໍ່ເຈົ້າມາກ່ອນ ມາແບ່ງນຳກັນ. ເອົາ ນັ່ງລົງເສົານີ້ແຫຼະ ຕາກຢູ່ດອກເນາະ. ເອີ້ນແມ່ເຈົ້າມາໄໝ? ມາຟັງນຳກັນຫັ້ນແຫຼະ. ດຽວຈັ່ງຄ່ອຍເຮັດກໍໄດ້. ແຕ່ວ່າມີຮົ່ມມ່ວງຢູ່ນີ້ເນາະ. ຫາຕຽງມານັ່ງບັດນີ້. ບໍ່ມີຕຽງ. ຫາຕຽງພໍໄດ້ມານັ່ງຫຼິ້ນຢູ່ນີ້ ກິນເຂົ້າກິນນ້ຳຢູ່ນີ້ ມັນກະສະອາດສະອ້ານແຫຼະພີ່ນ້ອງເນາະ. ແຕ່ກ່ອນນີ້ວ່າມັນຮົກມັນເຮື້ອ ກໍພໍເຂົ້າມາແລ້ວມັນມີກິ່ນອີ່ຫຍັງຕ່າງໆ ໄຄແນ່ບັດນີ້ມັນກໍອັນນັ້ນແນ່. ເດີໆ ເອົາ ນັ່ງລົງ ພາກັນນັ່ງເລ່ນໆນີ້ກ່ອນກໍໄດ້ ກູ້ລົງນີ້ກໍໄດ້. ໂອ້ຍ ເອົາ ຈັ່ງໃດເນາະ ຫຼືວ່າພາດເຄາະໄປເດ້ນີ້ ດີຢູ່ບໍ່ເຂົ້າຕາ ຄັນເຂົ້າຕານີ້ຍັງພໍແຮງເດ້ນີ້ເນາະ ເຈັບເດ້. ເປັນຕາຕາບອດແລ້ວ ຖືກຕາ. ເຈັບອີກແລ້ວເນາະ. ໃຊ່ ອັນນ່າ ເອີ້ນອ້າຍ ຜົວ ເອີ້ນຜົວເຈົ້າມາ. ໄຫນ ປະ ໄຫນ ຊຸດ ຊຸດ ອັດດີປະ ປະ ອັບປະຈົນ ອັບປະຈົນ ຈົນໂດນ. ເອົາໄປໄຫນ ເອົາເຊັດ. ອັບປະຈົນນີ້ຄືຫຍັງໄງ? ຈົນແຫຼະຊື່ມັນ. ອໍ ຊື່ອັບປະຈົນບໍ່? ຈົນນັ້ນແຫຼະ. ອັບປະຈົນນີ້ບໍ່ ອັນດຶກໄມ້ໃສ່ກິນນີ້ນະ. ບໍ່ ຈົນຊື່ມັນ ຈົນ ຈົນນຸ່ນ. ຈົນນຸ່ນເນາະ. ນ້ອງນ້ຳຫັ້ນເດ້ ນ້ອງຂອງນ້ອງນ້ຳຫັ້ນແຫຼະ. ກຳລັງດື້ ກຳລັງບອກຍາກເນາະ ຊ່ຳນີ້ກະເນາະ. ໂດຍ. ເວົ້າໃຜກໍບໍ່ໄດ້ເນາະ. ເວົ້າໃຜກໍບໍ່ໄດ້. ເວົ້າຍາກ ມີແຕ່ວ່າເຮົາລະມັດລະວັງເອົາຫັ້ນແຫຼະເນາະ. ນີ້ກໍໄຄແຫຼະ ມັນກໍຢູ່ເຮືອນກໍມັນລະວາດເດ້ ມັນ ສ່ວນຫຼາຍກໍຢອກມັນ. ເນາະ ເອົາ ເອົາແຫຼະເນາະອ້າຍເດີ. ໂດຍ. ມື້ນີ້ເຮົາກໍໄດ້ຮັບເສົາ ແລ້ວກໍມີແຕ່ວ່າເຮົາກໍທ່ຽວມາເບິ່ງມາແຍງບັດນີ້ເນາະ. ໂດຍ. ມາໄປໆມາໆແຫຼະເນາະ. ໂດຍ. ເພາະວ່າເລີ່ມມື້ເຮົາກໍຊິເລີ່ມມາຢູ່ພີ້ໄດ້ແລ້ວບັດນີ້ເນາະ. ໂດຍ. ເລີ່ມມື້ຊິເລີ່ມມາປັກຫຼັກປັກຖານຢູ່ພີ້ແຫຼະ ສ້າງໃຫ້ລູກເຕົ້າມາຍົກຍ້າຍມາພີ້ແລ້ວບັດນີ້ເນາະ ຫາຢູ່ຫາກິນຢູ່ພີ້ແຫຼະ. ເອົາແຫຼະເນາະ ດຽວບໍ່ຊຽງຖາມທາງນ້ອງມາຍນ້ອງທາຍກ່ອນ ຄວາມຂະຫຍັນກັບບໍ່ຂະຫຍັນນີ້ເລືອກເອົາອັນໃດ? ຂະຫຍັນ. ເລືອກຂະຫຍັນ. ຂະຫຍັນແຫຼະ. ເອົາ ເປັນໃດຄືເລືອກຂະຫຍັນ? ທຸກຍາກ. ຮະ? ທຸກຍາກ. ເປັນຈັ່ງໃດຄືເລືອກເອົາຄວາມຂະຫຍັນ? ເຮົາທຸກຍາກເດ້. ເຮົາທຸກຍາກ. ໂດຍ. ເຮົາທຸກຍາກຢູ່ ແລ້ວເປັນຫຍັງຄືເລືອກຫັ້ນນະ? ທຸກຍາກ ຕ້ອງເຮັດຊ່ອຍພໍ່ແມ່ ເຮັດວຽກຊ່ອຍພໍ່ແມ່. ເລືອກອັນໃດກິນ ແບບບໍ່ດີຕັກຈາ. ກໍເລີຍເລືອກເອົາຄວາມຂະຫຍັນ. ໂດຍ. ຖ້າບໍ່ຂະຫຍັນເດ້ຊະ? ບໍ່ມີກິນ. ບໍ່ມີ ບໍ່ມີຂອງກິນແຫຼະ. ບໍ່ມີເຂົ້າກິນ ບໍ່ໄດ້ເຮັດ. ມັນກະ ຄັນຊິເວົ້າງ່າຍໆ ແລ້ວ ຄວາມຂະຫຍັນກັບຄວາມບໍ່ຂະຫຍັນນີ້ ມັນແຕກຕ່າງກັນຫຼາຍເນາະ. ໂດຍ. ຄວາມຂະຫຍັນນີ້ມັນທຳໃຫ້ເຮົານີ້ບໍ່ອົດຕາຍ ຫຼືວ່າໃຫ້ເຮົານີ້ມີຢູ່ມີກິນ. ໂດຍ. ເນາະ ຄົນທີ່ເພິ່ນຊິມີ ຄົນທີ່ເພິ່ນຊິຮັ່ງຊິມີ ຄົນທີ່ເພິ່ນໄດ້ ເພິ່ນກໍຕ້ອງຂະຫຍັນກັນທຸກຄົນ. ໂດຍ. ຢູ່ຊື່ໆນີ້ມັນບໍ່ມີດອກເນາະ. ທຸກຄົນກໍໄດ້ ກໍຍ້ອນຂະຫຍັນນັ້ນແຫຼະ. ແມ່ນ. ຄົນຮັ່ງຄົນມີກໍຍ້ອນຂະຫຍັນ ຄັນບໍ່ໄດ້ຂະຫຍັນໄປຢູ່ ມື້ໜຶ່ງກໍກອກຢາກໍເພິ່ນບໍ່ໄດ້ໃຫ້ ບໍ່ໄດ້ໄປໃຫ້. ເພາະສະນັ້ນກໍຄວາມບໍ່ຂະຫຍັນ ຄວາມຂີ້ຄ້ານ ເອົາງ່າຍໆຊະເນາະ ຄວາມຂີ້ຄ້ານ ຄວາມບໍ່ຢາກເຮັດຊ່ວຍເຫຼືອພໍ່ແມ່ນີ້ ໜຶ່ງມານີ້ເຈົ້າຂອງນີ້ຍັງເປັນທຸກ ແລ້ວກໍທ້ອງກໍບໍ່ອີ່ມ. ທ້ອງກໍບໍ່ອີ່ມ. ແລ້ວກໍຍັງໄປວົນວຽນ ຍັງໄປລຳບາກໃຫ້ຄົນອື່ນອີກເນາະ. ເພາະສະນັ້ນກໍເຮົານີ້ເລີ່ມອາຍຸສ່ຳນີ້ນີ້ ເຮົາເລີ່ມມີປັກຖານ ມີຄວາມຂະຫຍັນ ມີຄວາມຮັບຜິດຊອບນີ້ດີສຸດແລ້ວເນາະ. ໂດຍ. ເຕົ້າເຈົ້ານີ້ ຖືວ່າສ່ຳນີ້ນີ້ ເຂົາເຈົ້ານີ້ ໂອເຄແລ້ວ ບັດໃຫຍ່ມີຄອບມີຄົວ ມີລູກມີເຕົ້ານີ້ກໍຊິສະບາຍກວ່ານີ້ບັດນີ້ເນາະ. ສະບາຍກວ່ານີ້ແຫຼະ. ເພາະວ່າເຮົາເຄີຍລຳບາກມາແຕ່ນ້ອຍເດ້. ໂດຍ ແຕ່ມັນຕັ້ງຈິດຕັ້ງໃຈກໍວ່າໂອເຄແຫຼະ ຊ່ຳນີ້ກໍເຮັດຊ່ອຍພໍ່ຊ່ອຍແມ່ແຫຼະ. ຖ້າວ່າສ້າງຄອບສ້າງຄົວກໍ ມັນກໍກວ່ານີ້ແຫຼະກໍໄດ້. ແມ່ນ. ບາງຄົນກໍຫຼຸດກໍມີເດ້ ຄົນເຮົານີ້ເດ້. ແບບຜົວບໍ່ໄດ້ເຮັດກໍບໍ່ເຮັດຄືກັນນີ້ແຫຼະ ຄົນເຮົາກໍ ອັນນີ້ກໍຕາມໃຈລະ. ນັ້ນແຫຼະ ເພາະວ່າບອກລະກໍທຸກຍາກກໍຕ້ອງຊ່ອຍເຫຼືອແບບຫາໃນຄອບຄົວ. ມີໜໍ່ໄມ້ໜໍ່ໝອກກໍ ດີແລ້ວເນາະ ເພາະວ່າເຮົາເຮັດນະ ເຮົາຊ່ອຍເອງ ເຮົາມັນດີສຸດແລ້ວ ແລ້ວກໍຝຶກຝົນລູກເຕົ້ານຳເນາະ ຜູ້ເປັນພໍ່ເປັນແມ່. ກໍບໍ່ແມ່ນໄປຊ່ອຍທັງພໍ່ ຊ່ອຍວຽກແຟ ວ່າຊ່ອຍທ້ອງຕົວເອງນະ ງ່າຍໆນະ ເຮັດຫາໜໍ່ໄມ້ກໍຕອນແລງກໍໄດ້ກິນ. ບໍ່ໄດ້ໄປຫາກໍຊິມີຫຍັງເນາະ ບໍ່ມີດອກ ຄົນໄປຫາ ຫາຢູ່ດອກ ຫາແລ້ວກໍໄດ້ກິນຢູ່ດອກ. ມັນກໍຢັນນີ້ກໍໂອເຄ ວ່າຊ່ຳນີ້ແລ້ວ ເຮົາກໍຂອບອົກຂອບໃຈລູກແລ້ວແຫຼະ ມັນຊ່ວຍທຸກວຽກທຸກງານ. ກໍວຽກກໍຄືເຮົາຢູ່ບ້ານນອກບ້ານນານີ້ແຫຼະ. ວຽກບໍ່ມີນາກໍເຮັດໄຮ່ ປູກເຂົ້າ ປູກອັນເສຍຫຍ້າ ປູກເຂົ້າ ດີແລ້ວວ່າ ເຮັດຢູ່ເຮັດກິນໄປຫັ້ນແຫຼະເນາະ. ໂດຍ. ໂດຍ ເອົາ ບັດນີ້ເນາະ ດຽວບໍ່ຊຽງຊິແຈ້ງເພີ່ມເລີຍອີກເດີ. ໂດຍ. ໂດຍ. ແຈ້ງເພີ່ມອີກເລີຍເນາະ. ຕອນນີ້ເຮົາກຳລັງເລີ່ມກ້າວເຂົ້າສູ່ບັນໄດທີສາມ ສີ່ ທີຫ້າ ທີຫົກ ທີເຈັດ ຂັ້ນຂຶ້ນໄປເລື້ອຍໆ ກໍໃຫ້ຍິ່ງຂຶ້ນສູງໄປເທົ່າໃດນີ້ ເຮົາຍິ່ງຕັ້ງໃຈເດີ. ໂດຍ ໂດຍ ໂດຍ. ຍິ່ງຕັ້ງໃຈ ຍິ່ງມຸ່ງໝັ້ນ ຢ່າໄປເຮັດຫຼິ້ນ ຢ່າໄປອ້ອແອ້ກັບມັນ ກັບສິ່ງທີ່ເຮົາເຮັດຢູ່. ໂດຍ. ໃຫ້ຕັ້ງມຸກຕັ້ງໃຈເນາະ. ອັນນີ້ບໍ່ຊຽງກໍຊິເລົ່າປະມານຊ່ຳນີ້ກ່ອນເນາະ. ໂດຍ. ພໍດີຍອດມື້ນັ້ນເຮົາແຈ້ງໄປແລ້ວເນາະ. ໂດຍ. ຍອດສົມທົບນີ້ມີຢູ່ 8 ລ້ານກີບ ຍອດສົມທົບຊື້ໄມ້. ໂດຍ. ຊື້ໄມ້ເຮືອນຊານນີ້ເນາະ. ບັດນີ້ມາມື້ນີ້ ບັດນີ້ເນາະ ທາງພໍ່ໃຈດີນີ້ ພໍ່ຄົນເກົ່ານີ້ເດີ. ໂດຍ. ໂດຍ. ທີ່ຊ່ອຍຊື້ສົມທົບທີ່ດິນນຳ ແລ້ວກະຕີນເສົານີ້ກະແມ່ນ. ໂດຍ. ທາງພໍ່ເພິ່ນຝາກຍອດສົມທົບມາເພີ່ມອີກຈຳນວນ ໂດຍ 10 ລ້ານກີບ. ໂດຍ. ເທົ່າກັບຕອນນີ້ກະ ແລ້ວກະຍັງເຫຼືອຍອດຕໍ່ຄ້າງທີ່ວ່າເຮົາຊື້ເສົານີ້ 2 ລ້ານ 2 ລ້ານ 4 ແລ້ວກະບວກກັບ 8 ນັ້ນເປັນເທົ່າໃດ? 10 ເປັນ 10 ເນາະ. ໂດຍ. ແລ້ວກະບວກອີກ ແຈ້ງອີກມື້ນີ້ເປັນເພີ່ມ ເປັນ 10 ເປັນ 20 ເປັນ 20 ລ້ານ ໂດຍ ກັບ 4 ແສນກີບ. ໂດຍ. ອ້າວ ໂອເຄແລ້ວຊະເນາະ. ໂດຍ. ຂອບໃຈແຫຼະ. ແຕ່ວ່າຍອດນີ້ຍັງຂາດອີກ 4 ເພາະວ່າຍອດຄ່າໄມ້ນີ້ມັນຊິເອົາ ຄືເຮົາຊິສ້າງສ່ຳກັບເຮືອນທາງພໍ່ຕູ້ອາເດຍ. ໂດຍ. ເພາະວ່າຍອດໄມ້ນີ້ເຮົາຊິເອົາຈຳນວນສ່ຳນັ້ນຫັ້ນນະ. ໂດຍ. ແຕ່ຍັງຂາດຢູ່ 4 ຖ້າວ່າມາເພີ່ມອີກ 4 ລ້ານນີ້ ບໍ່ຊຽງຊິສ້າງໄມ້ເລີຍບາດນີ້ເນາະ. ໂດຍ. ຕອນນີ້ນີ້ມີຢູ່ 20 ລ້ານກັບ 4 ແສນ ເກັບໄວ້ກ່ອນ. ໂດຍ. ມີແຕ່ວ່າເຮົາລໍລຸ້ນທາງເສົາຈຳນວນເກົ້າຕົ້ນ ວ່າເຂົາເຈົ້າຊິມາສົ່ງມື້ໃດເນາະ. ໂດຍ. ຕາມເບິ່ງທາງ ໃຫ້ທາງບ່າວບຸນສາລະວັນແຈ້ງມາເພີ່ມເຕີມອີກ ເພາະວ່າສັ່ງກໍຫຼາຍມື້ແລ້ວເນາະ. ໂດຍ. ເອົາເນາະ ດີອົກດີໃຈນຳເດີ. ຕັ້ງມຸກຕັ້ງໃຈນຳບັດນີ້ເນາະ ກໍຕ່າງຄົນກໍຕ່າງຢາກໃຫ້ມີຢູ່ມີກິນ ມີໄປແລ້ວເຮົາກໍສ້າງຄອບຄົວຫາຕໍ່ໄປບັດນີ້ເນາະ. ໂດຍ. ຄືເຮົາມາເຖິງຈຸດນີ້ແລ້ວ ເຮົາເປັນຄອບຄົວດຽວກັນ ແລະ ມີຫຍັງກໍເບິ່ງແຍງເບິ່ງພາກັນ. ໂດຍ. ເດີ ຄືບໍ່ຊຽງບອກຕັ້ງແຕ່ມື້ນັ້ນແຫຼະ ຈົນຮອດມື້ນີ້. ໂດຍ. ເນາະ. ໄປຊະເນາະ ມີແຕ່ວ່າອັນນ່າເຮົາມາແຈ້ງ ແລ້ວກໍຢາກໃຫ້ທາງນ້ອງມາຍຄືເກົ່າ ຜູ້ຮັບຮູ້ໃນຄອບໃນຄົວທີ່ວ່າຈະມີນີ້ແຫຼະເນາະ. ໂດຍ. ນົບມືຝາກຂອບມຸກຂອບໃຈທາງພໍ່ເພິ່ນແດ່ລູກເດີ. ໂດຍ. ທາງພໍ່ຢູ່ແຄນາດາເນາະ ທາງນ້ອງມາຍກ່ອນກໍໄດ້. ຂອບໃຈເດີ ທາງພໍ່ໃຈດີ ທາງຜູ້ໃຫຍ່ໃຈດີ ທາງແມ່ໃຈດີ ທຸກຄົນມີແຕ່ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ເຮັດສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຂອບໃຈເດີ ທາງພໍ່ໃຈດີທຸກຄົນ. ໂອ້ຍ ເອົາ ທາງນ້ອງມາຍ ນ້ອງທາຍບັດນີ້ເນາະ. ນີ້ນ້ອງອ້ອຍ ນ້ອງທາຍເນາະ. ຂອບໃຈເດີ ທາງພໍ່ໃຈດີຢູ່ໃນແຄນາດາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດມີແຕ່ໂຊກດີ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບໃຈເດີ. ໂດຍ ໂດຍ ເອົາ ອ້າຍເນາະ ທາງຫົວໜ້າຜູ້ຄອບຄົວ ເນາະ ນີ້ແຫຼະພີ່ນ້ອງເອີຍ. ຂອບໃຈຫຼາຍໆເດີ ທັງຜູ້ໃຫຍ່ໃຈດີ ທັງຢູ່ໃນແຄນາດາ ກະພາກສົມທົບທີ່ຄອບຄົວນ້ອງໝາຍນ້ອງທາຍ ຄືຫຼັກໆ ກະຫົວໜ້າຄອບຄົວຄືອ້າຍທຸກຍາກ ກະຂໍຂອບໃຈແລ້ວທັງເພີ່ມເຕີມໃນງົບທີ່ສິ່ງນີ້ທີ່ໄດ້ຕົ້ນ ໄດ້ຕົວ ໄດ້ເຊົາແລ້ວ ແຕ່ວ່າຂອບໃຈທັງເພິ່ນ ຜູ້ໃຫຍ່ໃຈດີຢູ່ແຄນາດາ ຢູ່ພາກໃດກະໃຫ້ໂຊກໃຫ້ລ່ຳໃຫ້ລວຍເດີ ອ້າຍເດີ. ໃຫ້ວຽກຫຍັງກະທຳສຳເລັດ ເຮັດຮູບຕາມແບບການໜ້າທີ່ ສຳເລັດສ່ຳນີ້ກະໃຫ້ລຸງຕົ້ນວ່າກວ່ານີ້ອີກ ໃຫ້ລ່ຳໃຫ້ລວຍ ໃຫ້ພັດທະນາສິ່ງໃດກະໃຫ້ລ່ຳໃຫ້ລວຍ ໄປທາງໃດກະຄວາມເຈັບບໍ່ໄດ້ ຄວາມໄຂ້ຢ່າສູ່ມີ ໄປສິ່ງໃດກະມີແຕ່ລ່ຳແຕ່ລວຍ ໃຫ້ຢູ່ດີມີແຮງ ອາຍຸຍາມຍືນ ນອນໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານເດີ ຜູ້ໃຫຍ່ໃຈດີ ທາງອ້າຍໃຈດີຢູ່ແຄນາດາ ສາທຸ. ເອົາ ເອົາແຫຼະເນາະ ອັນນີ້ຄືເພິ່ນເບິ່ງ ເພິ່ນແຍງ ເພິ່ນເບິ່ງຢູ່ເນາະ. ໂດຍ. ກໍຢູ່ໃນຊ່ວງທີ່ເຮົາກຳລັງຕິດຕາມຢູ່ເນາະ. ໂດຍ. ໄປຊະເນາະ ບາດນີ້ເຮົາກໍຊິໄດ້ ບໍ່ຊຽງຊິຂຶ້ນໄປເຊໂປນກ່ອນພີ່ນ້ອງ ກໍໄປທາງບ້ານແກ້ງຈອງກ່ອນ ໄປຫາຫຼິ້ນທາງນ້ອງອຸ້ມກ່ອນບາດນີ້. ມີແຕ່ວ່າດຽວມອບໜ້າທີ່ໃຫ້ຊຸມເຈົ້າກະແລ້ວແຕ່ເນາະ. ໂດຍ. ພາກັນເຮັດວຽກເຮັດງານໄປ ຫຼືວ່າຊິພາກັນເມືອເບິ່ງລູກເຕົ້າຢູ່ເຮືອນຊານພຸ້ນກໍຈັ່ງວ່າກັນບາດນີ້ເດີ. ໂດຍ. ມີເລື່ອງລາວຈັ່ງໃດດຽວເຮົາມາແຈ້ງມາພູດມາຄຸຍນຳກັນອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າໜຶ່ງມາສຳຄັນກໍໃຫ້ຕັ້ງມຸກຕັ້ງໃຈ. ໂດຍ ໂດຍ ໂດຍ. ສຳຄັນທີ່ສຸດເນາະ. ໂດຍ. ໄປ ຢູ່ດີມີແຮງ ບາຍບາຍເນາະ. ໂດຍ ເອົາ ຢູ່ດີມີແຮງ ສະບາຍດີເນາະ. ສຸຂະພາບແຂງແຮງ. ດຽວພົບເຈີກັນໃໝ່ເຮົາເນາະ. ໄປ ຕາມນັ້ນແຫຼະບັດນີ້ພີ່ນ້ອງເນາະ. ແຈ້ງຍອດເພີ່ມເຕີມ ຍອດສົມທົບຊື້ໄມ້ ກໍຍັງຂາດຢູ່ 4 ລ້ານກີບເນາະ. ຖ້າມາເພີ່ມແມ່ນບໍ່ຊຽງກໍຊິໃຫ້ເຂົາເຈົ້າສັ່ງເລີຍບັດນີ້ພີ່ນ້ອງເນາະ. ມີແຕ່ວ່າເຮົາລໍລຸ້ນທາງເສົາຈຳນວນເກົ້າຕົ້ນນີ້ແຫຼະ ມາມື້ໃດວັນໃດເນາະ. ດຽວຕິດຕາມ ແລ້ວກໍດຽວຊິແຈ້ງພີ່ແຈ້ງນ້ອງນຳກັນໃຫ້ຮູ້ໃຫ້ຊາບເນາະ. ໄປເນາະ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ຂອບມົກຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງພໍ່ຫຼາຍໆເນາະ. ຂໍໃຫ້ທາງພໍ່ເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ອາຍຸຍືນຍາວເນາະ ຈົ່ງເປັນຮົ່ມໂພຮົ່ມໄຊໃຫ້ແກ່ລູກແກ່ຫຼານແບບນີ້ຕະຫຼອດປີ ແລະ ຕະຫຼອດໄປເດີເນາະ. ວຽກງານການສ້າງກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ບາຍບາຍເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າ. ສະບາຍດີ.